ໂຮງຮຽນສັນທະລັກໄດ້ຮັບນາມມະຍົດເປັນໂຮງຮຽນຕົວແບບຄຸນນະພາບ. ພິທີເປີດປ້າຍໂຮງຮຽນຕົວແບບຄຸນນະພາບຊັ້ນອະນຸບານ ແລະ ຊັ້ນປະຖົມສຶກສາສົມບູນ ໂຮງຮຽນສັນທະລັກ ຈັດຂຶ້ນວັນທີ 22 ທັນວາ 2025 ທີ່ໂຮງຮຽນດັ່ງກ່າວ, ມີທ່ານ ສົມສະຫວາດ ເລັ່ງສະຫວັດ ອະດີດຮອງນາຍົກລັດຖະມົນຕີ, ທ່ານນາງ ຫຼີປາເອ ຫຼີບົວປາວ ຫົວໜ້າພະແນກສຶກສາທິການ ແລະ ກິລານະຄອນຫຼວງວຽງຈັນ, ທ່ານ ຄຳສະຫວັນ ໂຄດໄຊ ປະທານຄະນະກຳມະການປົກຄອງເມືອງໄຊເສດຖາ ພ້ອມດ້ວຍຄະນະຜູ້ອຳນວຍການໂຮງຮຽນສັນທະລັກ, ແຂກຖືກເຊີນ, ຄູອາຈານ ແລະ ຜູ້ປົກຄອງເຂົ້າຮ່ວມ. ທ່ານນາງ ສິລິວັນ ເລັ່ງສະຫວັດ ຜູ້ອຳນວຍການໂຮງຮຽນອະນຸບານປະຖົມສຶກສາສົມບູນ ໂຮງຮຽນສັນທະລັກ ໄດ້ລາຍງານການສ້າງໂຮງຮຽນຕົວແບບຄຸນນະພາບຂອງໂຮງຮຽນອະນຸບານປະຖົມສຶກສາສົມບູນສັນທະລັກວ່າ ການຈັດຕັ້ງປະຕິບັດການຮຽນການສອນ ແມ່ນປະຕິບັດຕາມໂຄງການຫຼັກສູດທີ່ກະຊວງສຶກສາທິການ ແລະ ກິລາ ແລະ ສາມຂໍ້ແຂ່ງຂັນຂອງກະຊວງສຶກສາທິການ ແລະ ກິລາວາງອອກ, ຮັບປະກັນການສອນໃຫ້ໄດ້ຕາມສາມລັກສະນະ ຫ້າຫຼັກມູນຂອງການສຶກສາແຫ່ງຊາດ, ເນັ້ນການຮຽນການສອນໂດຍເອົາຜູ້ຮຽນເປັນໃຈກາງ, ອີງໃສ່ເຈັດໜ້າວຽກຂອງຜູ້ບໍລິຫານ ແລະ ແຜນພັດທະນາການສຶກສາຂອງພະແນກສຶກສາທິການ ແລະ ກິລານະຄອນຫຼວງວຽງຈັນ ກໍຄື ຫ້ອງການສຶກສາທິການ ແລະ ກິລາເມືອງໄຊເສດຖາ ສູ້ຊົນປະຕິບັດຕາມມາດຕະຖານໂຮງຮຽນຕົວແບບຄຸນນະພາບການສຶກສາກ່ອນໄວຮຽນ ແລະ ຊັ້ນປະຖົມສຶກສາ, ໂດຍໄດ້ຈັດຕັ້ງປະຕິບັດໂຄງການຕ່າງໆ ເຊັ່ນ ໂຄງການໂຮງຮຽນຂຽວສະອາດ ແລະ ສະພາບແວດລ້ອມດີ, ໂຄງການສ້າງໂຮງຮຽນຕົວແບບຄຸນນະພາບ, ວຽກງານນ້ຳ ແລະ ສຸຂະອະນາໄມ ໂດຍນຳໃຊ້ຮູບແບບສາມດາວ, ໂຄງການເລື່ອນຫ້ອງແບບຕໍ່ເນື່ອງ. ສຳລັບການຈັດຕັ້ງປະຕິບັດໂຄງການສ້າງໂຮງຮຽນຕົວແບບຄຸນນະພາບຊັ້ນອະນຸບານ ແລະ ຊັ້ນປະຖົມ ເພື່ອເຮັດໃຫ້ການຈັດການຮຽນການສອນມີປະສິດທິພາບ ແລະ ຜູ້ຮຽນມີຄຸນນະພາບ, ສ້າງພື້ນຖານພັດທະນາຄຸນນະພາບເດັກກ່ອນໄວຮຽນໃຫ້ມີພັດທະນາການຮອບດ້ານ ໃນການກຽມຄວາມພ້ອມທາງດ້ານຮ່າງກາຍ, ອະນາໄມ ແລະ ຄວາມປອດໄພ, ດ້ານພາສາ, ດ້ານສະຕິປັນຍາ ແລະ ຄວາມຮູ້ທົ່ວໄປ, ດ້ານອາລົມຈິດໃຈ ແລະ ດ້ານສັງຄົມ, ສ້າງໃຫ້ນັກຮຽນຊັ້ນປະຖົມສຶກສາມີຄຸນສົມບັດດີ, ມີຄວາມຮູ້, ຄວາມສາມາດ, ທັກສະທີ່ຈຳເປັນ ເພື່ອເປັນພື້ນຖານສຳລັບການສຶກສາໃນຂັ້ນຕໍ່ໄປ, ການຮຽນຮູ້ຕະຫຼອດຊີວິດ ແລະ ເປັນພົນລະເມືອງດີຂອງຊາດ. ດັ່ງນັ້ນ, ໂຮງຮຽນຈຶ່ງໄດ້ເອົາໃຈໃສ່, ປັບປຸງການຮຽນການສອນຕາມມາດຕະຖານ ແລະ ຕົວຊີ້ວັດທີ່ໄດ້ກຳນົດໄວ້ ໃນການປະກັນຄຸນນະພາບການສຶກສາກ່ອນໄວຮຽນ ກໍຄືຊັ້ນປະຖົມສຶກສາ ຄື ດ້ານຜູ້ຮຽນ, ນັກຮຽນທັງຊັ້ນອະນຸບານ ແລະ ປະຖົມ ໃນເກນອາຍຸເຂົ້າຮຽນໃນເຂດບໍລິການ ແມ່ນໄດ້ເຂົ້າຮຽນໝົດທຸກຄົນ ໂດຍບໍ່ຈຳແນກເພດ, ຊົນເຜົ່າ, ສາສະໜາ, ຖານະທາງສັງຄົມ, ເດັກທີ່ມີຄວາມຕ້ອງການພິເສດ, ມີການສົ່ງເສີມບົດບາດຍິງຊາຍເທົ່າທຽມກັນ. ດ້ານການຮຽນການສອນ, ຄູສອນຊັ້ນອະນຸບານມີວຸດທິການສຶກສາຈົບສາຍວິຊາສະເພາະການສຶກສາກ່ອນໄວຮຽນ ແລະ ຄູຊັ້ນປະຖົມຈົບຫຼັກສູດສ້າງຄູປະຖົມ. ດ້ານສະພາບແວດລ້ອມ, ສະພາບແວດລ້ອມການຮຽນການສອນໃນຫ້ອງສອນ, ໂຮງຮຽນມີປ້າຍຊື່ໂຮງຮຽນ, ມີເດີ່ນເຄົາລົບທຸງ, ປ້າຍຫ້ອງຮຽນ, ມີການໂຄງຮ່າງການຈັດຕັ້ງຫ້ອງ, ຜະໜັງໃຫ້ກຽດ, ມີການປະດັບປະດາຫ້ອງຮຽນ ຊຶ່ງປະກອບມີ ຄຳຂວັນຂອງຊາດ, ຮູບພາບຜູ້ນຳ, ຮູບພາບພະຍັນຊະນະ ແລະ ຮູບພາບທີ່ໃຫ້ຄວາມຮູ້. ດ້ານອຸປະກອນການຮຽນການສອນ, ຄູ ແລະ ນັກຮຽນແຕ່ລະຊັ້ນ ມີອຸປະກອນການຮຽນການສອນພຽງພໍ. ດ້ານການບໍລິຫານຄຸ້ມຄອງ, ຜູ້ບໍລິຫານ ແລະ ອຳນວຍການ ມີແນວຄິດຫຼັກໝັ້ນການເມືອງ, ມີພາວະຄວາມເປັນຜູ້ນຳ ແລະ ມີແວວນຳພາດີ, ມີຄວາມເຂົ້າໃຈກ່ຽວກັບນະໂຍບາຍ ແລະ ນິຕິກຳກ່ຽວກັບວຽກງານສຶກສາ, ມີຜົນງານດີເດັ່ນໄດ້ຮັບການຍ້ອງຍໍຈາກຂັ້ນເທິງ, ມີລະບົບການຈັດຕັ້ງ ແລະ ມີການແບ່ງຄວາມຮັບຜິດຊອບຢ່າງຈະແຈ້ງ, ມີວຸດທິການສຶກສາທີ່ກ່ຽວຂ້ອງກັບວຽກງານ. ດ້ານການມີສ່ວນຮ່ວມຂອງຊຸມຊົນ, ປະສານສົມທົບກັບພໍ່ແມ່ຜູ້ປົກຄອງໃນການສຶກສາອົບຮົມນັກຮຽນ ແລະ ແນະນຳຊ່ວຍເຫຼືອໃນການຮ່ຳຮຽນຂອງນັກຮຽນ. ຜູ້ປົກຄອງໄດ້ເຂົ້າຮ່ວມກິດຈະກຳຕ່າງໆທີ່ໂຮງຮຽນໄດ້ຈັດຂຶ້ນ. ຜ່ານການຕິດຕາມກວດກາປະເມີນບັນດາມາດຕະຖານເງື່ອນໄຂຕ່າງໆ ແມ່ນໄດ້ຈັດຕັ້ງປະຕິບັດໄດ້ຄົບຖ້ວນຕາມຫົກດ້ານ, 50 ຕົວຊີ້ວັດຂອງຂະແໜງການກ່ຽວຂ້ອງວາງອອກ.